ນະ ເຮົາຄົບກັນມາກະດົນລະເດ້ ອອກພັນສາກະອອກລະ ລອຍກະທົງກະແລ້ວລະ ປານໃດຊິມາຂໍອ້າຍນີ້? ອ້າຍວ່າຂຽວມາຂໍອ້າຍມັນແລ້ວຊະ ເຮັດຕາມປະເພນີໃຫ້ມັນຈົບຊະ. ບ້ານເມືອງເບິ່ງເຮົາກະບໍ່ດີເດ້ ທ່ຽວໄປທ່ຽວມາຫາກັນຈັ່ງຊີ້ນະ. ອ້າຍກະໃຫ້ໂອກາດເຮົາແດ່ ທຸກມື້ນີ້ເຮົາກະຫາເງິນຢູ່. ຈັ່ງຊີ້ແຫຼະນ້ອງນະ ຍາມໃດກະເວົ້າແຕ່ຄຳນີ້ ເວົ້າແບບນີ້ຕະຫຼອດ. ເອົ້າ ອ້າຍຊິໃຫ້ເຮົາເຮັດແນວໃດ? ທຸກມື້ນີ້ນ້ອງກະຫາເງິນຢູ່ ແທບຊິບໍ່ມີມື້ພັກຜ່ອນເລີຍ. ອ້າຍກະເມື່ອຍເດ້ ນ້ອງເວົ້າຄຳນີ້ນະ ເວົ້າແລ້ວເຮັດບໍ່ໄດ້ ບໍ່ແມ່ນນ້ອງລໍ້ລົມອ້າຍຊື່ຫວາ? ຫູ ໄອ້ຊານເກີ ເຈົ້າຢ່າເວົ້າຈັ່ງຊີ້ດູ ຮັກບໍ່ຮັກເຈົ້າກະບໍ່ຮູ້ຫວາ? ເຮົາຄົບກັນມາຕັ້ງວ່າ 2-3 ປີລະ. ຊັ້ນເອົາຈັ່ງຊີ້ ອ້າຍຊິໃຫ້ໂອກາດອີກເທື່ອໜຶ່ງ ຢ່າສູ່ວ່າອ້າຍໃຈດຳເດີ ຄັນບໍ່ໄດ້ເທື່ອນີ້ນະ ຄຳແຮງແພງຂຶ້ນທຸກມື້ທຸກມື້ ອ້າຍບໍ່ຢາກມາເສຍເວລາຢູ່ແບບນີ້ໃດ໋. ເຮົານະ ສຸດແຕ່ຢາກແຕ່ງ ເຈົ້າໄປບອກອີ່ພໍ່ກັບອີ່ແມ່ໂລດ ບໍ່ເກີນປີນີ້ດອກ ເຮົາຊິໄປຂໍເຈົ້າ. ໂອເຄ ຖ້າກະຖ້າຊັ້ນນະ. ໂອເຄ ຊັ້ນນ້ອງໄປຂາຍເຄື່ອງກັນເດີ ອ້າຍຖ້ານ້ອງເດີ ຖ້ານ້ອງເດີ. ຊື້ໜຶ່ງແຖມໜຶ່ງ ສຳລັບຜູ້ໃດຂັບຖ່າຍບໍ່ສະດວກເນາະ ຂີ້ຍາກຖ່າຍຍາກເນາະ ຜູ້ໃດກິນໂຕໃດກະບໍ່ລົງເນາະ ອັນນີ້ເລີຍເນາະ ທີດີວີທັອກເນາະ ເຮັດໃຫ້ເຮົາລົດນ້ຳໜັກ ລົດສັດສ່ວນໄດ້ດີເລີຍພີ່ນ້ອງ. ລ້າງລຳໄສ້ໃຫ້ສະອາດແລ້ວຍັງບໍ່ແລ້ວ ເຮັດໃຫ້ໄຂມັນໃນລຳໄສ້ຂອງເຮົາ ລ້າງໄຂມັນໃນລຳໄສ້ອອກອີກເດີພີ່ນ້ອງເດີ. ຝາກແດ່ເດີ ຜູ້ໃດດື້ຢາ ນີ້ເລີຍ ທີດີວີທັອກ ມື້ນີ້ຊື້ໜຶ່ງແຖມໜຶ່ງພີ່ນ້ອງ. ທີດີວີທັອກ ທີດີແຮງໂກ້ ຊື້ທີດີວີທັອກກ່ອງໜຶ່ງ ເຮົາແຖມທີດີແຮງໂກ້ອີກກ່ອງໜຶ່ງ. ໂຕນີ້ແມ່ນເປັນຢາແກ້ເມົາເດີພີ່ນ້ອງ ໂຕນີ້ເປັນຢາແກ້ເມົາ. ຜູ້ໃດທີ່ວ່າດື່ມໜັກ ກິນໜັກ ກິນຢາລ້າງລຳໄສ້ແລ້ວ ເຮົາຕ້ອງກິນຢາແກ້ເມົາໄປນຳພີ່ນ້ອງ. ມື້ນີ້ເຮົາມີໂປ ຊື້ໜຶ່ງແຖມໜຶ່ງໄປເລີຍພີ່ນ້ອງ. ຝາກແດ່ເດີພີ່ນ້ອງເດີ.